ສະບາຍດີ ສະບາຍດີທຸກຄົນ. ມື້ນີ້ດີເອັມຊິພາມາເບິ່ງມາຊົມເນາະ ມາກິນຕົ້ມນ່ອງງົວພີ່ນ້ອງ ງົວປະເລີດອອກລູກ ທີ່ຈາກອີພີກ່ອນທີ່ດີມລົງ ອັນທີ່ດີມໄປເຜົາເອົາເນາະ ເຜົາເອົານ່ອງມັນ. ບັດນີ້ຊິມາເຮັດເມນູຕົ້ມປະເລີດ ໃຫ້ເອົາມາຕົ້ມເນາະ ຕົ້ມແລ້ວແບ່ງໃຫ້ລາວ ເພາະວ່າລາວຂາຍເຂົ້າປຸ້ນ. ມາເບິ່ງມາຊົມນຳກັນພີ່ນ້ອງ. ນີ້ເດີພີ່ນ້ອງ ນ່ອງງົວນະ ແບບວ່າອັນຜ້າຫໍ່ມັນ ບໍ່ຕັດນີ້ໃຫ້ມັນກິນ ແມ່ນ ແມ່ນ ຜ້າຫໍ່ມັນແຕກກ່ອນເນາະ ມັນກໍເລີຍ ໝາກກະຊາມກໍເລີຍເປັນສີແດງໆ ພີ່ນ້ອງ. ງົວປະເລີດ ບໍ່ໄດ້ກິນງົວເຮົາ ກໍກິນງົວປະເລີດ. ມາ ຊິເອົາໄປຕົ້ມເນາະພີ່ນ້ອງ ບັດນີ້ເນາະ. ຕອນນີ້ນະພີ່ນ້ອງ ແມ່ເຫຼືອງກຳລັງຕົ້ມນ່ອງງົວຢູ່ເນາະ ໝໍ້ກຳລັງພົດອວກໆໆຢູ່ພີ່ນ້ອງ ເຫັນບໍ່ ໝາກກະຊາມມັນ ຕົ້ມແລ້ວກໍສວດແຊບໆ ຕົ້ມໃສ່ຫົວສີໄຄ ໃບໝາກຂີ້ຫູດຫອມໆ ພີ່ນ້ອງ. ນ່ອງງົວປະເລີດເນາະ ແຊບໆ ມາແຊບໆນຳກັນເນາະພີ່ນ້ອງເດີ. ນີ້ ວ້າວ ນີ້ ຕອນນີ້ນະ ກຳລັງຕົ້ມຢູ່ນະ ດຽວດີມຊິໃຫ້ເບິ່ງເດີ ກວ້າງຂະໜາດແນ່ ແນ່ ມາຊູມໃຫ້ພີ່ນ້ອງເອັຟຊີເບິ່ງແນ່. ໝາກກະຊາມັນນະພີ່ນ້ອງ ນີ້ ທີ່ວ່າມັນສີແດງໆເນາະ ບັດຕົ້ມໄປມັນກໍເປັນໝາກກະຊາ ເພາະວ່າມັນແຕກແມ່ນເນາະ ໝາກກະຊາມັນແຕກນີ້ພີ່ນ້ອງ ມັນກໍກາຍເປັນແບບນີ້ຄືເກົ່າເນາະ. ນີ້ ປ້າ ບໍ່ຫຼາຍປານໃດນະແມ່ ນີ້ ພີ່ນ້ອງ ບໍ່ຫຼາຍ ນ່ອງງົວບໍ່ຫຼາຍຄືນ່ອງຄວາຍ ແມ່ເຊັ່ນນີ້ບໍ່ ຫຍວກກ້ວຍນະແມ່ ຫຍວກກ້ວຍເນາະພີ່ນ້ອງ ກັບໝາກກະຊາມັນ ອັນນີ້ກັບໝາກກະຊານີ້ ໄດ້ສາມສີ່ນີ້ເນາະແມ່ ສາມສີ່ພວງເນາະ. ນີ້ກວ່າ ພີ່ນ້ອງ ກຳລັງພົດອວກໆໆໆ ຈັກໜ່ອຍເຮົາຈັ່ງນີ້ເນາະ ຖ້ານ້ຳອຸ່ນໆຈັກໜ່ອຍ ນີ້ ຊິນຳໄປຊົ່ວບັດນີ້ເນາະ. ເຮົາກໍນຳເອົາໝາກກະຊາເນາະ ນຳເອົານ່ອງງົວນີ້ ເຮົາຊິໄປຊອຍ ໄປຊອຍແລ້ວບັດນີ້ພີ່ນ້ອງ. ນີ້ໝາກກະຊາມັນ ດີມນະມັກ ມັກໝາກກະຊາມັນນະ ຫຍວກກ້ວຍບໍ່ປານໃດ ແຕ່ວ່າຂອງແຊບສຸດກໍຄືໝາກກະຊາເນາະແມ່ເນາະ. ໜ້ອຍດຽວເນາະ ມັນບໍ່ຫຼາຍພີ່ນ້ອງ ງົວນະ ມັນບໍ່ຄືຄວາຍ ແບ່ງກັນກິນເນາະ ມັນຈັ່ງແຜ່. ນີ້ພີ່ນ້ອງ ວ້າວ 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 ແບ່ງຈັກເທື່ອ ນີ້ ນີ້ເນາະພີ່ນ້ອງ ນີ້ ເຮົານຳອອກມາໃສ່ຖ້ວຍໄວ້ ເຮົາກໍຊິມາຊອຍບັດນີ້ພີ່ນ້ອງ ມາເດີ. ເອີຍ ຊູມໃຫ້ພີ່ນ້ອງເບິ່ງກ່ອນ. ນີ້ເນາະພີ່ນ້ອງ ມາເດີ ມາເດີ. ອັນນີ້ກໍຜັກແພ້ວເຮົາເນາະ ຜັກແພ້ວຊິນຳມາຊອຍມາຊົ່ວນີ້ພີ່ນ້ອງ ຫອມໆ. ໂອ້ ຜັກອີ່ຫຍັງຕິດມານຳນີ້ ຜັກແພ້ວ ຫຼືວ່າຜັກ ຝັ່ງໄທໜ້າຊິເອີ້ນວ່າຜັກໄຜ່ບໍ່ແມ່? ນີ້ເນາະພີ່ນ້ອງ ກ່ອນເຮົາຊິນຳໄປຊົ່ວ ເຮົາກະຕ້ອງຊອຍໝາກກະຊາ. ແລ້ວແມ່ມັນຍັງນ້ອຍກໍມີນະແມ່ ນຶກວ່າ ມາໃຫ້ພີ່ນ້ອງເອັຟຊີເບິ່ງດູ ຊູມໃຫ້ພີ່ນ້ອງເອັຟຊີເບິ່ງ. ເອີ ມັນເປັນແບບນັ້ນແຫຼະ ໝາກກະຊານ້ອຍມັນ ໝາກກະຊານ້ອຍມັນພີ່ນ້ອງນີ້ ເຫັນເນາະ. ໂອ້ໂຫ ນີ້ ໝາກກະຊານ້ອຍກໍມີເດີພີ່ນ້ອງ ຊິຊອຍໆກ່ອນ. ນີ້ ໝາກກະຊານ້ອຍຂອງແຊບເດ້ນີ້ພີ່ນ້ອງເອີຍ ນີ້ ຂອງແຊບເດ້ ບໍ່ແມ່ນຊິໄດ້ກິນດູເດ້ ເຫິງໆໄດ້ກິນເທື່ອໜຶ່ງ ເຫິງໆໄດ້ກິນເທື່ອໜຶ່ງເດ້ພີ່ນ້ອງ. ນ້ອງງົວເດ້ ບໍ່ແມ່ນນ້ອງເມຍ ສ່ວນນ້ອງງົວເດ້ພີ່ນ້ອງເອີຍ ນ້ອງງົວບໍ່ແມ່ນນ້ອງຄວາຍ. ນ້ອງງົວເດ້ ບໍ່ແມ່ນນ້ອງຄວາຍ ນ້ອງຄວາຍບໍ່ແມ່ນ ແມ່ ພີ່ນ້ອງ ມາເດີ ມາເດີ. ໂອ້ ໂອ້ ຮ້ອນມື ນ້ອງງົວເດ້ພີ່ນ້ອງເອີຍ ຂອງມັກ ເສຍດາຍຫຍັງນີ້ ງົວຫັ້ນແມ່ ຍັງຈົ່ມ ຍັງບໍ່ລືມເດ້ພີ່ນ້ອງ ຍັງຈົ່ມຢູ່ງົວດີມນະ. ໂຍ ປ່ອຍໄປມັນກໍອອກໂລດເນາະ. ຢ່າເຮັດຕອນໃຫຍ່ຫຼາຍ ນ້ອຍໆ ນ້ອຍໆ ດີກວ່າ ນີ້ ມັນນ້ອຍ ມັນຂອງບໍ່ຫຼາຍ ມັນນ້ອຍກໍຕ້ອງຊອຍຕອນນ້ອຍໆ ແບ່ງກັນຫຼາຍຄົນພີ່ນ້ອງເອີຍ. ງົວປະເລີດເດ້ ເຮັດຄືງົວເຈົ້າຂອງນະ ງົວປະເລີດເດ້ພີ່ນ້ອງເອີຍ. ປະເລີດລາວເຂົ້າໄປກະປຸ້ນ ລາວກໍໃຫ້ມາຕົ້ມກໍແບ່ງກິນ. ຊາໜຶ່ງຕັດສອງ. ໂອ້ ມີເລື່ອງໝາກກະຊາໜຶ່ງຕັດສອງນະ. ຂອງມັນໜ້ອຍພີ່ນ້ອງ ນ້ອງງົວມັນບໍ່ແມ່ນນ້ອງຄວາຍ ມັນໜ້ອຍ. ຖ້ານ້ອງຄວາຍຊິຫຼາຍ ມັນເນາະ ມັນໂຕໃຫຍ່ ງົວກໍສ່ຳໂຕງົວແຫຼະ. ມາເດີພີ່ນ້ອງເດີ ໄປຢາກຊີມືດີມສາວລາວ ໄດ້ຫຍອກກ້ວຍມັນ ຫຍອກກ້ວຍ. ໜາວບໍ່ພີ່ນ້ອງ ທາງພີ່ນ້ອງນະ? ທາງນີ້ຄືມາໜາວກະດໍໃຫ້ມັນເນາະ ລົມກະລົມແທ້ລົມວ່າພີ່ນ້ອງເອີຍ ລົມຄັກລົມແນ່ ລົມຈົນແບບອູ້ແຮງເລີຍລະ ພັງເຂົ້າມາລົມ. ປວກແຮງເລີຍແມ່ ຈູມ ໃຫຍ່ໂພດແລ້ວນີ້ ໃຫຍ່ບໍ່ແມ່? ເອີ ເດ້ ວ່າຊິເຮັດຄຳນ້ອຍ ຄຳໃຫຍ່ ເອີ ເອີ ມັນໜັກ ມີເລື່ອງຢາກມາທົ່ວເຖິງກັນເພິ່ນວ່າ ໂອ້ຍ ມັນໜ້ອຍ ຄັກແຮງເດ້ຕົວນີ້ແມ່ ສາໜ້ອຍ ເພິ່ນຍັງດອນເອົາໄປ ເພິ່ນຍັງດອນເອົາສາມສີ່ສາ ນີ້ເນາະພີ່ນ້ອງ ເຮົາກະຊອຍເປັນຕອນຮຽບຮ້ອຍເລີຍເນາະ ນີ້ ຊອຍເປັນຕອນນ້ອຍໆເນາະພີ່ນ້ອງ ມັນຈັ່ງບໍ່ເປື່ອຍ. ຫຼັງຈາກນັ້ນກະຊອຍຜັກຫອມນ້ອຍກັບຜັກແພວໄວ້ເນາະ ອັນນີ້ກະໜ້າມັນ ເຮົາກະຊິມາຊົ່ວກັນເລີຍບັດທີນີ້. ຫຼັງຈາກທີ່ເຮົາຕຽມຂອງອີ່ຫຍັງໄວ້ຮຽບຮ້ອຍ ເຮົາກະຊິມາຊົ່ວກັນເລີຍພີ່ນ້ອງ ເຮົາຊອຍໄວ້ເລີຍເນາະ. ນີ້ເຮົາກະເອົາຕອນລົງໝໍ້ຄືເກົ່າເນາະ ລົງໄປ ນີ້ກະ ນີ້ ມາເດີ ມາເດີ ໃສ່ແປ້ງນົວລົງໄປພີ່ນ້ອງ ໃສ່ບໍ່ຫຼາຍດອກເນາະ ຈັກໜ້ອຍຄິ້ວຫຼົ່ນ ໃສ່ຫຼາຍນົວຫຼາຍ ໃສ່ໜ້ອຍນົວໜ້ອຍ ໃສ່ໜ້ອຍນົວໜ້ອຍໄດ້ພີ່ນ້ອງ ອີງເນາະ ໃສ່ແປ້ງນົວລົງໄປກະ ໃສ່ໝາກພິກລົງໄປພີ່ນ້ອງ ພິກຂົ້ວເອງໄດ໋ນີ້. ນີ້ແມ່ມາຊູມໝໍ້ນີ້ນະ ໂອ້ ກຳລັງໃສ່ຂົ້ວຫົວຫອມພີ່ນ້ອງ ໃສ່ໝາກພິກລົງໄປເລີຍເນາະ ກະຊິໃສ່ເຂົ້າຂົ້ວເດ້ ແນວຂາດບໍ່ໄດ້ເດ້ນີ້ ນີ້ພີ່ນ້ອງ ຂາດບໍ່ໄດ້ເລີຍນະ ຫອມຫວນໆຢູ່ເດ ຫອມດີວ່ະ ໂອ້ ແຊບໆ ຊີມເບິ່ງກ່ອນ ຊີມເບິ່ງກ່ອນ ຈັ່ງໃສ່ເກືອເນາະ ຂໍຊີມເບິ່ງນະພີ່ນ້ອງ. ເປັນໃດ? ເກືອໜ້ອຍໜຶ່ງ ຢ່າເຮັດເຄັມເນາະ ຈິຈິ ຈິຈິ ໃສ່ເກືອໜ້ອຍໜຶ່ງພີ່ນ້ອງ. ແຊບເລີຍແມ່ເອີຍ ເອົາຂອງຫອມໃສ່ນີ້ ບາດນີ້ກະນີ້ເນາະ ຜັກຫອມນ້ອຍລົງໄປ ນີ້ກະຜັກແພວລົງໄປ ຜັກແພວທີ່ເຮົາຊອຍພີ່ນ້ອງ ໃສ່ຜັກແພວຫອມໆລົງໄປເນາະ ວ້າວ ກະເປັນອັນສຳເລັດເສັດສິ້ນເນາະພີ່ນ້ອງ ເມນູເຮົາເນາະ ກະເປັນອັນສຳເລັດຮຽບຮ້ອຍແລ້ວ ຫອມແຮງເດີ ໄປຮັບປະທານກັນເລີຍບັດທີນີ້ພີ່ນ້ອງ ນີ້ກະກຳລັງຕັກພີ່ນ້ອງ ແບ່ງຫຼາຍແບ່ງເນາະ ແບ່ງຫຼາຍແບ່ງ ແບ່ງຫຼາຍແບ່ງພີ່ນ້ອງເອີຍ ຜູ້ລະໜໍ່ ຜູ້ລະໜໍ່ນີ້ແຫຼະ ກິນຜູ້ໜໍ່ ເນາະ. ນີ້ເດີພີ່ນ້ອງ ແບ່ງສາມສີ່ແບ່ງ ເອົາໄປໃຫ້ແລ້ວອີກຄົນໜຶ່ງ ມັນບໍ່ຫຼາຍນະພີ່ນ້ອງ ນ້ອງງົວແບ່ງກັນກິນ. ມື້ນີ້ສອງເມນູເດ້ພີ່ນ້ອງ ປີ້ງປາດຸກປະທະນ້ອງງົວນະພີ່ນ້ອງ ປາດຸກນາເດ້ນະ ປາດຸກມາ ປາດຸກນາ ເຂົາເຈົ້າໄປສາໜອງເຂົາເຈົ້າ ແລ້ວເຂົາເຈົ້າມາຂາຍ ຖົງ 40 ບາດ ຫຼາຍໆເດ້ພີ່ນ້ອງ ໄດ້ຕັ້ງເປັນ 12 13 ໂຕ 10 ພັນ ປາດຸກນາເນາະ. ມາເດີພີ່ນ້ອງເດີ ມາກິນນຳກັນເດີບັດນີ້ນະ ນີ້ ນີ້ປາດຸກ ປາດຸກແມ່ຍາຍເຫຼືອງ ນີ້ກໍນ້ອງງົວ ມັນຫຼາຍແບ່ງເນາະ ນ້ອງງົວມັນໜ້ອຍເນາະ ສາມຫ້າແບ່ງ ແບ່ງໃຫ້ເຮືອນພີ່ນ້ອງ ນ້ອງງົວກໍເລີຍ ແບ່ງຫຼາຍແບ່ງພີ່ນ້ອງ ນ້ອງງົວກໍເລີຍໄດ້ສ່ຳທີ່ເຫັນນະ ໄດ້ແມ່ນເຂົ້າທາງກາງ ໂອ້ ຕິບເຂົ້າອັນໜຶ່ງຮ້ອນໆເດີພີ່ນ້ອງ ເຂົ້າໃໝ່ຮ້ອນໆມາເດີ ກິນກັບນ້ອງງົວເນາະ ເດັດໆ ຫັ້ນລະມາພີ່ນ້ອງ ກິນຄຳນ້ອຍ ຄຳໃຫຍ່ ໂອ້ ປີ້ງປາດຸກ ປາດຸກນາ ປາດຸກນາເນາະ ເດ້ ໝາກກະຊາມັນນະ ດີມັກອັນນີ້ມາກເລີຍພີ່ນ້ອງ ນ້ອງມັນຄືນມາແລ້ວ ມັນຄືນມາແລ້ວພີ່ນ້ອງ. ປີ້ງປາດຸກ ປີ້ງປາດຸກ ປາດຸກກະປີ້ງເອງກັບມື ອັນນີ້ກະອ່ອມ ສວກເອງກັບມືເນາະ ແຊບບໍ່ແມ່? ບໍ່ແຊບບໍ່ເຮັດໃຫ້ກິນໄດ໋. ກຽມເຂົ້າແລ້ວກິນເດີ ຕຳແຈ່ວໝາກກອກ ແຈ່ວໝາກກອກ ແຈ່ວ ກິນກັບກິນເຂົ້າ. ແມ່ນໄໝ? ໝາກກະຊາ ສົດນ້ຳ. ມັນບວມເດ້ ອີແມ່ ທັງແມ່ມັກນະ ມັກນ້ຳໜ້ອຍ ມັກຈັບ ເບິ່ງມາແຕ່ເກີດ ມັກຈັບ ມັກຈັບນະ ກິນຫຼາຍຫັ້ນ ບໍ່ມັກສົດ ພີ່ນ້ອງ FC ວ່າເຮົານະຈ່ອຍ ເຮົາແບບວ່າກິນຫຼາຍຢູ່ ແຕ່ວ່າມັນບໍ່ອ້ວນນະ ແບບກິນຫຼາຍຢູ່ ແຕ່ວ່າມັນບໍ່ອ້ວນພີ່ນ້ອງ ວ່າກຳມະພັນແຕ່ລະຄົນນະ ຍາດຕິພີ່ນ້ອງ ຊຸມປາຫຼອກປາເລືອດ ກໍມີແຕ່ຄົນ ມີແຕ່ຄົນຈ່ອຍໆນະ ມີແຕ່ຄົນມັນດີ ມັນດີລົມພັດ ມັນດີປິວ ມັນດີລົມພັດ ມັນດີປິວນະ. ດຽວມັນນຳແບບ ດູນຳແບບລຳໃໝ່ ແບບລຳໃໝ່ສຳຄັນ ເລືອກຂຶ້ນ ແບບຮຽວໆ ໝາກກະຊາ ນ້ອງງົວບໍ່ຄືນ້ອງຄວາຍພີ່ນ້ອງ ນ້ອງຄວາຍມັນຊິຫຼາຍ ນ້ອງງົວ ຜູ້ໃດບໍ່ເຄີຍກິນນ້ອງງົວບອກແດ່ເດີ ລອງກິນແດ່ພີ່ນ້ອງ ບາງຄົນເຂົາເຈົ້າກໍບໍ່ໄດ້ກິນແລ້ວນະ ບາງຄົນກໍຂີ້ດຽດ ບາງຄົນເຂົາເຈົ້າກໍບໍ່ກິນ ເພາະວ່າແມ່ໃຫຍ່ເຫຼືອບໍ່ກິນດອກ ມັນຍາກຢູ່ນະ ມັນຍາກ ຍາກເຜັດ ກິນເຂົ້າເດີ. ຊັ້ນນະຍາ ເບິ່ງຄົນໃສ່ອອກມາແລ້ວ ນ້ອງນາງຄິ້ວດົກນີ້ນະ FC ວ່າ ຢ່າເວົ້າເພິ່ນຫຼາຍນະ ເພິ່ນຊິນ້ອຍໃຈເດ້ ເຮົາເວົ້າວ່າກະຈີເພິ່ນໄໝ້ FC ວ່ານາງຄິ້ວນ້ອຍໃຈເດ້ພີ່ນ້ອງ. ເຮົາຍັງອຶດເກີນໄປ ຖືວ່າກິນເຂົ້າອັນນັ້ນກັບອັນນັ້ນໄປເອົານະ ຕ້ອງແກະ. ຕຳເຂົ້າປຸ້ນແນວກິນ ບ້ານ ໂອ້ຍ ບ້ານດິນນະ 10 ກວ່າອົງສາເນາະ ປະມານ 17 18 ອົງສາ ບໍ່ອາບນ້ຳສອງມື້ແລ້ວ ມີເລື່ອງສາແຫບວ່າ ໂອ້ຍ ອາບຢູ່ເນາະ ວ່າຊິບໍ່ອາບເນາະ ຖ້າບໍ່ອາບມັນແຮງໜາວແນ່ ມື້ຄືນເຮົາອາບປະມານ 9 ໂມງ 10 ໂມງ ວ່າຊິອາບມັນ ໂອ້ຍ ບໍ່ໄດ້ ຫົວໃຈສັ່ນ ສົດນ້ຳອາບ. ເຮົາຖ້າບໍ່ອາບນຳ ຫ້ອງນ້ຳ ສຳລັບຄລິບນີ້ກໍເອົາໄວ້ສ່ຳນີ້ກ່ອນເນາະທຸກຄົນ ຖ້າມັກກໍຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ດີມເດີ ຂອບຄຸນທຸກຄົນທີ່ເປັນກຳລັງໃຈໃຫ້ດີມມາຈົນຮອດມື້ນີ້ເນາະ ຖ້າບໍ່ມີທຸກຄົນກໍບໍ່ມີດີມໃນມື້ນີ້ ຂອບຄຸນທຸກຄຳຄອມເມັນ ທຸກຄຳແນະນຳເນາະ ດີມກໍຊິພະຍາຍາມປັບປຸງໃຫ້ດີຂຶ້ນເດີພີ່ນ້ອງ ຖ້າມີອີ່ໃດບໍ່ຄັກປານໃດກໍຄອມເມັນບອກກັນໄດ້ເດີ ດີມກໍຊິພະຍາຍາມປັບປຸງເນາະ ພ້ອມໄດ້ກິນນະ ສະບາຍດີ ເລື່ອງໄປ ສະບາຍດີ ໄປ.